ະຕິບັດແນວທາງນະໂຍບາຍຂອງພັກລັດມານີ້ສ້າງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ມິຖຸນາ 2026 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ທອງສະໄໝ ສຸກປະເສີດ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ມີສະຫາຍ ພັນເອກ ບຸນທັນ ໄຊມຸງຄຸນ ຫົວໜ້າການທະຫານກອງບັນຊາການທະຫານນະຄອນຫຼວງວຽງຈັນ, ມີກົມໂຮງຮຽນ, ກົມອົບຮົມ, ຄະນະພັກຄະນະບັນຊາກອງບັນຊາການ, ກົມ, ກອງ, ໂຮງຮຽນ, ບັນດາພະແນກການ, ພະນັກງານ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ສະຫາຍ ພັນໂທ ຄຳຜາຍ ແກ້ວສັງວານ ຫົວໜ້າການທະຫານໂຮງຮຽນການທະຫານທ້ອງຖິ່ນນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາຜົນການອົບຮົມນັກຮຽນບຳລຸງການທະຫານຂັ້ນພື້ນຖານ ລະບົບ 6 ເດືອນ ຊຸດທີ 4 ປະຈຳສົກປີ 2025 ຫາ 2026. ຜ່ານການຊີ້ນຳນຳພາຈັດຕັ້ງປະຕິບັດແຜນການອົບຮົມຕົວຈິງເຫັນວ່າ ນັກຝຶກອົບຮົມມີຄວາມຮັບຮູ້, ເຊື່ອມຊຶມກຳແໜ້ນ ແລະ ເຂົ້າໃຈເນື້ອໃນ, ຕື່ນຕົວຫ້າວຫັນປະຕິບັດມະຕິຄຳສັ່ງ, ຂໍ້ກຳນົດ, ກົດລະບຽບຂອງກອງທັບຢ່າງເຂັ້ມງວດ. ການປະຕິບັດຂໍ້ກຳນົດ, ກົດລະບຽບຕ່າງໆຂອງການຝຶກອົບຮົມ, ມີຄວາມຮັບຜິດຊອບສູງຕໍ່ການຮຽນ, ເຊິ່ງສາມາດບັນລຸໄດ້ຕາມລະດັບຄາດໝາຍ. ຊຸດອົບຮົມຄັ້ງນີ້ມີນັກຮຽນທັງໝົດ 71 ສະຫາຍ ມາຈາກກຳລັງຫຼວງ, ກຳລັງທ້ອງຖິ່ນ. ເວລາຈັດຕັ້ງປະຕິບັດແຜນການອົບຮົມ 180 ວັນ. ວິຊາການເມືອງຂັ້ນເກັ່ງ 33 ສະຫາຍ, ກາງ 38 ສະຫາຍ, ພາກລະບຽບກິລາການທະຫານຂັ້ນເກັ່ງ 17 ສະຫາຍ, ກາງ 54 ສະຫາຍ, ວິຊາສິລະປະຍຸດ ປືນກຳລັງໄຟແບກຫາບຂັ້ນເກັ່ງ 17 ສະຫາຍ, ກາງ 54 ສະຫາຍ, ວິຊາຍຸດທະວິທີຂັ້ນເກັ່ງ 28 ສະຫາຍ, ກາງ 43 ສະຫາຍ, ສະເລ່ຍຜົນໄດ້ຮັບຕົວຈິງ 100 ສ່ວນຮ້ອຍ. ຈາກນັ້ນໃນພິທີກໍໄດ້ມອບໃບປະກາສະນີຍະບັດໃຫ້ນັກຮຽນບຳລຸງທະຫານຂັ້ນພື້ນຖານລະບົບ 6 ເດືອນ ຊຸດທີ 4 ປະຈຳສົກປີ 2025 ຫາ 2026 ຕື່ມອີກ. ໂອກາດນີ້ ສະຫາຍ ພົນຈັດຕະວາ ທອງສະໄໝ ສຸກປະເສີດ ຮອງຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຍາດມາໄດ້, ພ້ອມທັງເນັ້ນໜັກໃຫ້ນັກຮຽນຈົ່ງນຳເອົາບົດຮຽນທີ່ຮຽນມາໄປໝູນໃຊ້ເຂົ້າໃນໜ້າທີ່ວຽກງານຕົວຈິງຢູ່ໃນກົມກອງຂອງຕົນໃຫ້ມີປະສິດທິຜົນສູງ. ຜ່ານການກະກຽມຈັດຕັ້ງອົບຮົມບຳລຸງພະນັກງານການທະຫານຂັ້ນພື້ນຖານລະບົບ 6 ເດືອນ ຊຸດທີ 4 ສົກພັນ 2025-2026 ພາຍຫຼັງທີ່ໄດ້ສ້າງແຜນການຜ່ານອະນຸມັດຈາກກົມໃຫຍ່ເສນາທິການແລ້ວ ແລະ ໂຮງຮຽນໄດ້ກະກຽມ ອັນໜຶ່ງມາແລ້ວແມ່ນວ່າໄດ້ກະກຽມສະຖານທີ່ພັກເຊົາ, ອັນທີສອງມາແລ້ວແມ່ນວ່າໄດ້ກະກຽມເຊື່ອມຊຶມແຜນການທີ່ໄດ້ຜ່ານອະນຸມັດຈາກກົມໃຫຍ່ເສນາທິການ, ອັນທີສາມມາໄດ້ຈັດຕັ້ງລະບົບຊັບຊ້ອນໂຄງຮ່າງການຈັດຕັ້ງການບັນຊາກອງຮ້ອຍນັກຮຽນ ຖືວ່າໄດ້ຈັດຕັ້ງເປັນໜຶ່ງກອງຮ້ອຍ. ຜ່ານການຈັດຕັ້ງປະຕິບັດອົບຮົມນັ້ນ ໂຮງຮຽນກໍແມ່ນໄດ້ເລີ່ມຕົ້ນອົບຮົມຢູ່ໃນສາມພາກວິຊາ. ພາຍຫຼັງອົບຮົມຜ່ານໄປແລ້ວ ໄລຍະ 3 ເດືອນ ຖືວ່າສຳເລັດ, ພວກເຮົາໄດ້ຈັດຕັ້ງກວດກາ ເພື່ອປະເມີນຜົນໃນການອົບຮົມ ສາມາດບັນລຸໄດ້ 100 ສ່ວນຮ້ອຍ ຖືວ່າໄດ້ລະດັບດີ. ແລະ ຈາກນັ້ນແຫຼະ ພວກເຮົາໄດ້ຈັດຕັ້ງປະຕິບັດຍິງລູກປືນແທ້ຢູ່ສະໜາມຫຼັກ 27 ເນາະ. ຜ່ານການຈັດຕັ້ງປະຕິບັດຍິງລູກປືນແທ້ຫັ້ນ ກໍສາມາດໄດ້ຮັບຜົນ 100 ສ່ວນຮ້ອຍ. ມາຮອດວັນທີ 12 ເດືອນ 6 ນີ້ ພວກເຮົາໄດ້ສຳເລັດການອົບຮົມຕາມໂຄງການຫຼັກສູດ ຖືວ່າໄດ້ສອບເສັງຢູ່ສີ່ພາກວິຊາເນາະ ແລະ ຜ່ານການສອບເສັງສາມາດບັນລຸໄດ້ 100 ສ່ວນຮ້ອຍເນາະ. ຖືວ່າໄດ້ຈັດຕັ້ງປິດພິທີ ຄືວັນທີ 26 ເດືອນ 6 ຢ່າງເປັນທາງການເນາະ. ເຈົ້າ ຂໍຂອບໃຈ. ຖືວ່າມື້ນີ້ກໍເປັນມື້ທີ່ວ່າພວກເຮົາໄດ້ຮັບຜົນສຳເລັດ ແລ້ວກໍຫຼາຍພາກສ່ວນໄດ້ມາສະແດງຄວາມດີອົກດີໃຈ ແລະ ມາປະກອບສ່ວນໃນການສຳເລັດຜົນຂອງການຮ່ຳຮຽນຂອງພວກເຮົາມື້ນີ້ເນາະ. ຂໍຂອບໃຈທາງການນຳພາກລັດເນາະ ທີ່ໄດ້ສົ່ງພວກເຮົາມາຮ່ຳຮຽນ ແລະ ພວກເຮົາກໍຂໍປະຕິຍານວ່າ ຈະເອົາບົດຮຽນທີ່ໄດ້ມາສຶກສາຮ່ຳຮຽນຢູ່ໃນກອງບັນຊາການນະຄອນຫຼວງວຽງຈັນທີ່ນີ້ເນາະ ໄປຜັນຂະຫຍາຍຢູ່ກົມກອງ ໃຫ້ເກີດດອກອອກຜົນ ແລະ ປະສົບຜົນສຳເລັດໄປໃນຕໍ່ໜ້າ. ຂໍຂອບໃຈ. ເຈົ້າເນາະ ຖືວ່າເຮົາໄດ້ຮັບຜົນໃນການຮຽນໃນຄັ້ງນີ້ ຖືວ່າມີຫຼາຍອັນເນາະ ເປັນຕົ້ນ ຄວາມສາມັກຄີພາຍໃນກົມກອງ, ພາຍໃນອ້າຍນ້ອງໝູ່ເພື່ອນທີ່ ທີ່ວ່າມາແຕ່ຫຼາຍກົມກອງ ຫຼາຍພາກສ່ວນ ແລ້ວກໍໄດ້ຮັບຂໍ້ກຳນົດ ກົດລະບຽບ ຍຸດທະວິທີ ທີ່ວ່າທາງອາຈານທີ່ວ່າໄດ້ຮຽນໃຫ້ຫຼາຍພໍສົມຄວນເນາະ. ດ້ານການເມືອງເນາະ ຖືວ່າໃຫ້ນ້ອງນັກຮຽນຖືວ່າມີແນວຄິດການເມືອງ ຫຼັກໝັ້ນ ເຊື່ອໝັ້ນຕໍ່ການນຳພາຂອງພັກ ແລ້ວກໍທາງໂຮງຮຽນຖືວ່າໄດ້ສິດສອນໃຫ້ຢ່າງລະອຽດເນາະ. ຖືວ່າດ້ານການທະຫານ ຖືວ່າພວກເຮົາກໍໄດ້ຮຽນ ຖືວ່າໄດ້ເອົາໃຈໃສ່ ຖືວ່າມີຄວາມເຂັ້ມແຂງຫຼາຍພໍສົມຄວນ. ສຳລັບການຮຽນເຮົາເນາະ ຖືວ່າຈະໄດ້ໄປສືບຕໍ່ປັບປຸງໝູນໃຊ້ໃນກົມກອງ ໃຫ້ມັນເກີດດອກອອກຜົນຫຼາຍທີ່ສຸດ.